ສະບາຍດີພໍ່ແມ່ຜູ້ປົກຄອງທຸກໆທ່ານ. ມື້ນີ້ຂ້າພະເຈົ້າ ຫັດສະຫວັນ ແຮ່ມະນີ ຂໍມາແນະນຳວິທີລ້ຽງລູກໃຫ້ສະຫຼາດບົດທີ 6. ບົດທີ 6 ເວົ້າເຖິງການປ້ອນຂໍ້ມູນສອນລູກໂດຍຜ່ານປະສາດສຳຜັດທັງຫ້າ ຫູ, ຕາ, ດັງ, ໜັງ, ລີ້ນ ແລະ ການລືມຄືນຂໍ້ມູນດັ່ງກ່າວຫຼາຍໆຄັ້ງ. ທ່ານສາດສະດາຈານ ດຣ. ມາໂກໂຕະ ຊິຈິດະ ເພິ່ນເຄີຍກ່າວໄວ້ວ່າ ຢາກສ້າງລູກໃຫ້ເປັນອັດສະລິຍະ ຫຼື ຢາກສ້າງລູກໃຫ້ກາຍເປັນຜູ້ນຳອົງກອນທີ່ຍິ່ງໃຫຍ່ ເຊັ່ນ ບິລ ເກດ, ສະຕີບ ຈອບ ຫຼື ຢາກສ້າງລູກໃຫ້ກາຍເປັນນັກປະດິດຜູ້ຍິ່ງໃຫຍ່ ເຊັ່ນ ໄອແຊັກ ນິວຕັນ, ອາລເບີດ ໄອນສະຕາຍ ຫຼື ໂທມັສ ເອດິສັນ ໄດ້ນັ້ນ, ການປ້ອນຂໍ້ມູນຜ່ານປະສາດສຳຜັດທັງຫ້າ ເຊັ່ນ ຫູ, ຕາ, ດັງ, ໜັງ, ລີ້ນ ນັ້ນແມ່ນມີຄວາມສຳຄັນຍິ່ງ. ສິ່ງທີ່ສຳຄັນກໍຄືຈະຕ້ອງປ້ອນຂໍ້ມູນສອນລູກສິ່ງນັ້ນໃຫ້ລູກຫຼາຍໆຄັ້ງ ຫຼາຍໆເທື່ອຍິ່ງດີ. ໝາຍຄວາມວ່າແນວໃດ? ຍົກຕົວຢ່າງເຊັ່ນ ຖ້າລູກມັກນິທານເລື່ອງເສືອແຂ້ວແມງ, ເຮົາບໍ່ຄວນເລົ່ານິທານເສືອແຂ້ວແມງໃຫ້ລູກຟັງພຽງແຕ່ໜຶ່ງຄັ້ງ ຫຼື ສອງຄັ້ງ ແລະ ກະເຊົາ. ເຮົາຄວນເລົ່ານິທານເສືອແຂ້ວແມງໃຫ້ລູກຟັງ 100 ຄັ້ງ, 200 ຄັ້ງ, 500 ຄັ້ງ ຫຼື 1000 ຄັ້ງ, ຍິ່ງຫຼາຍເທົ່າໃດຍິ່ງດີ, ຍິ່ງຫຼາຍເທົ່າໃດຍິ່ງມີປະສິດທິພາບສູງ. ຍ້ອນວ່າຖ້າເລົ່ານິທານໃຫ້ລູກຟັງຫຼາຍໆຄັ້ງນັ້ນ, ລູກຊິເກີດການຈົດຈຳ, ເກີດຄວາມຄິດ ແລະ ຈິນຕະນາການທີ່ກວ້າງໄກນັ້ນເອງ. ການປ້ອນຂໍ້ມູນຜ່ານທາງປະສາດສຳຜັດທັງຫ້າມີຄື ໜຶ່ງ ການປ້ອນຂໍ້ມູນຜ່ານທາງຫູ, ສອງ ການປ້ອນຂໍ້ມູນຜ່ານທາງຕາ. ການປ້ອນຂໍ້ມູນຜ່ານທາງຫູ ແລະ ທາງຕານັ້ນ ເຮົາຄວນເຮັດຄຽງຄູ່ກັນໄປ. ຍົກຕົວຢ່າງເຊັ່ນ ເມື່ອລູກອາຍຸໄດ້ 3 ເດືອນຂຶ້ນໄປ, ລູກເລີ່ມມອງເຫັນເປັນຂາວດຳ, ເຮົາຄວນບອກສິ່ງຂອງຕ່າງໆທີ່ຢູ່ອ້ອມຕົວຂອງເຮົາໃຫ້ລູກຟັງ. ຍົກຕົວຢ່າງເຊັ່ນ ອັນນີ້ແມ່ນໂຕະເດີລູກ, ໂຕະສີຂາວເປັນຮູບຈັດຕຸລັດ, ໂຕະໃຊ້ໄວ້ຂຽນໜັງສື, ໂຕະໃຊ້ໄວ້ກິນເຂົ້າຕ່າງໆ. ອັນນີ້ແມ່ນຕັ່ງເດີລູກ, ຕັ່ງສີຂຽວ, ຕັ່ງເປັນຮູບຈັດຕຸລັດ, ຕັ່ງໃຊ້ໄວ້ນັ່ງເດີລູກ. ອັນນີ້ແມ່ນໂມງ, ໂມງສີຟ້າ, ໂມງເປັນຮູບວົງມົນ, ໂມງໃຊ້ໄວ້ບອກເວລາ ເປັນຕົ້ນ. ຂໍ້ສາມ ການປ້ອນຂໍ້ມູນໂດຍຜ່ານທາງດັງ. ການປ້ອນຂໍ້ມູນໂດຍຜ່ານທາງດັງ ໝາຍຄວາມວ່າແມ່ນການເອົາໝາກໄມ້, ເອົາຜັກ ແລະ ອາຫານຕ່າງໆໃຫ້ລູກດົມ. ເມື່ອລູກໄດ້ອາຍຸປະມານ 6 ເດືອນຂຶ້ນໄປ, ສິ່ງທີ່ດີທີ່ສຸດກໍຄືພາລູກໄປຕະຫຼາດສົດ ໃຫ້ລູກໄດ້ດົມກິ່ນຂອງໝາກແອັບເປິ້ນ, ໝາກກ້ວຍ, ໝາກຍົມ, ໝາກມີ້, ຜັກແພວ, ຜັກອີ່ຕູ່ຕ່າງໆ ແລ້ວບອກວັດຖຸສິ່ງນັ້ນໃຫ້ລູກຟັງ. ຍົກຕົວຢ່າງເຊັ່ນ ອັນນີ້ແມ່ນໝາກແອັບເປິ້ນເດີລູກ, ລອງດົມເບິ່ງ. ອັນນີ້ແມ່ນໝາກກ້ວຍເດີລູກ, ລອງດົມເບິ່ງ. ຂໍ້ສີ່ ການປ້ອນຂໍ້ມູນໂດຍຜ່ານທາງຜິວໜັງ. ການປ້ອນຂໍ້ມູນໂດຍຜ່ານທາງຜິວໜັງນັ້ນ ແມ່ນການນວດໃຫ້ລູກເບົາໆ ຫຼັງຈາກທີ່ລູກອາຍຸໄດ້ 3 ເດືອນເປັນຕົ້ນໄປ. ຄວນນວດຮ່າງກາຍລູກ, ນວດຕາມແຂນ, ຕາມຂາ, ຕາມຫົວ, ຕາມຕົນໂຕ. ໃນຂະນະທີ່ນວດນັ້ນ ຄວນເປີດເພງໂມຊາດ, ເພງຄລາສສິກ ເບົາໆໃຫ້ລູກຟັງ ເພື່ອໃຫ້ລູກໄດ້ເກີດຄື້ນອັນຟາ ເຊິ່ງເປັນຄື້ນແຫ່ງການຜ່ອນຄາຍ. ພ້ອມດຽວກັນນັ້ນ ກໍຄວນໂອ້ລົມສົນທະນາ ແລະ ບອກຮັກກັບລູກໃນຂະນະທີ່ກຳລັງນວດຢູ່. ຂໍ້ຫ້າ ກໍຄືຂໍ້ສຸດທ້າຍ ການປ້ອນຂໍ້ມູນຜ່ານທາງລີ້ນ. ການປ້ອນຂໍ້ມູນຜ່ານທາງລີ້ນກໍຄືໃຫ້ລູກໄດ້ຊິມອາຫານຫຼາຍໆຢ່າງ. ຫຼັງຈາກທີ່ລູກອາຍຸໄດ້ 1 ປີຂຶ້ນໄປ, ຄຽງຄູ່ກັບການປ້ອນນົມລູກນັ້ນ ຄວນເຮັດອາຫານຫຼາຍໆເຍື່ອງ, ຫຼາຍໆຊະນິດ, ຫຼາຍໆຢ່າງ ໃຫ້ລູກໄດ້ຊິມ, ໃຫ້ລູກໄດ້ລອງ ເພື່ອໃຫ້ລູກໄດ້ສຳຜັດກັບລົດຊາດນົວ, ຫວານ, ສົ້ມ, ຄາວ ແລະ ຂິວເໝັນຕ່າງໆນັ້ນເອງ. ມາຮອດມື້ນີ້ ວິທີລ້ຽງລູກໃຫ້ສະຫຼາດຂອງພວກເຮົາບົດທີ 6 ກໍຈົບພຽງເທົ່ານີ້. ພົບກັນໃໝ່ໃນຕອນຕໍ່ໄປ. ຂໍຂອບໃຈ.